ຖົງເທົ່າໃດຕາເວັນ? ຕາເວັນ ແນໝາກໂມ ແນໝາກຫຍັງນີ້? ຕາເວັນ ຖົງເທົ່າໃດເກາະ? 3000. ຄືບໍ່ເຮັດ 5000 ເລີຍ? ຍັງບໍ່ໄດ້ຂາຍເນາະ. ເອົາແຮກ ເຮົາກໍຕ້ອງລຸ້ນທຶນຕະບິດກ່ອນເດ້ ແຕ່ເຮັດນ້ອຍ ເຮັດນ້ອຍຫາໃຫຍ່. ແມ່ຄ້າສວຍ ແມ່ຄ້າສວຍ. ແນະນຳຊື່ແດ່ ຊື່ໃດເກາະ? ແນະນຳໃໝ່ແດ່. ດຽວໆ ຕ້ອງທ້າວຄວາມວ່າ ເປັນຍາດນ້ອງໃຈເດ້ ຕອນນັ້ນໄປອອກຄລິບນຳກັນຢູ່. ດຽວນີ້ຄືບໍ່ ສຳບາຍດີ ສຳບາຍດີພີ່ນ້ອງ ສະບາຍດີປ້າລຸງອາອາທຸກໆທ່ານເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍ ເຊໂປນເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ຍາມແລງໆ ມື້ນີ້ຢູ່ທີ່ບ້ານຕານາງພີ່ນ້ອງເອີຍ. ມື້ນີ້ເພິ່ນຊິມີການຕຽມງານແຕ່ງຮັບໃພ້ວ່າຊັ້ນຊະ. ບ່າວຈອຍກໍເລີຍແວະລົງມາຖ່າຍ ແລ້ວກໍເຫັນນ້ອງສາວເພິ່ນກຳລັງຂາຍຂອງຢູ່ພີ່ນ້ອງ ນ້ອງດອນພີ່ນ້ອງເນາະ. ດຽວແວະເຂົ້າໄປຢ້ຽມຢາມຖາມນ້ອງເພິ່ນເລີຍພີ່ນ້ອງ. ຂາຍເຄື່ອງແລ້ວບໍ່? ແມ່ຄ້າໜ້າບູດແທ້. ນ້ອງຫຍັງເກາະ? ນ້ອງດອນ. ນ້ອງດອນ ເພິ່ນຂາຍເຄື່ອງ. ໂອ້ ຂາຍເຄື່ອງຕະມຸຕະມິເລີຍ. ພໍດີຂາຍໃສ່ມື້ດອງນີ້ບໍ່ ຫຼືວ່າຂາຍເລີຍນີ້? ຂາຍຕະຫຼອດເລີຍ? ຂາຍດອງ. ເອີ ຂາຍດອງ ຂາຍໃສ່ດອງ ຂາຍໃສ່ດອງພີ່ນ້ອງ. ຕຽມໃສ່ດອງ. ໂອ້ ໝົດຫຼາຍເຕີບໄດ໋ນີ້ ລົງທຶນໃສ່ນີ້. ໄດ້ບໍ່ 2 ລ້ານ? ປະມານນັ້ນເນາະ. ນີ້ນ້ອງດອນພີ່ນ້ອງ ເພິ່ນຂາຍເຄື່ອງເດ້ ມີດອງມີງານແຕ່ງຢູ່ນີ້ພີ່ນ້ອງ ຊິມີງານແຕ່ງ ງານແຕ່ງ ຮັບນັ້ນບໍ່ ຮັບໃພ້ບໍ່ ຮັບໃພ້ ຫຼືວ່າເຈົ້າສາວຢູ່ນີ້? ຮັບໃພ້. ຮັບໃພ້. ອໍ ໃພ້ມາແຕ່ບ້ານໃດ? ບ້ານຕະເລຍ. ບ້ານຕະເລຍ. ໂດຍ. ໂອ້ ຖົງເທົ່າໃດຕາເວັນ? ຕາເວັນ ແນໝາກໂມ ແນໝາກຫຍັງນີ້? ຕາເວັນ. ຕາເວັນ ຖົງເທົ່າໃດເກາະ? 3000. ຄືບໍ່ເຮັດ 5000 ເລີຍ? ຍັງບໍ່ໄດ້ຂາຍເນາະ. ເອົາແຮກບໍ່ເຮີ້ຍ? ມີແຮກມີຫຍັງບໍ່? ອັນນີ້ກໍເອົາ ໄອ້ລູກອົມຫັ້ນນະ ຂະໜົມລູກອົມ ເພາະວ່າເຮົາກິນແນວອື່ນມາ. ໂອ້ ລົງທຶນເທົ່າໃດນີ້ລະ? ເທົ່າໃດນີ້? ນີ້ 1000. ບໍ່ມີນົມແຮກເນາະ. ຂະໜົມ ບໍ່ ຄົນບໍ່ຄ່ອຍກິນດອກ ມັນບໍ່ຫວານແຮກເດ້. ເອົາຂະໜົມເຜື່ອຂ້ອຍຢູ່ບໍ່? ເດ້ ອໍ 2000. ປາໂຕ ອຸດໜູນບໍ່ຮອດເທົ່າໃດນີ້ ບໍ່ຮອດ 10000 ຊັ້ນບໍ່ຈັກ. ອັນນີ້ເທົ່າໃດນີ້? ອັນຫຍັງນະ? ນ້ຳມັນ ນ້ຳມັນບໍ່? ຍຸກນີ້ພີ່ນ້ອງເອີຍ. ນ້ຳມັນລົດຈັກບໍ່ນີ້? ອັນນີ້ໄດ້ລະ ເບນຊິນ 25. 25. ໂອ້ ອັນນີ້ຈັກບາດວະ 25 ປະມານ 40 ບາດ 30 ບາດ 40 35 ບາດ ຕົວນັ້ນ 25. ຫາລົດໄຟຟ້າເອົາເດີພີ່ນ້ອງເດີ. ອັນນີ້ເດ້ເທົ່າໃດນະ? 15 ບໍ່ລະ? ໂດຍ. 15,000 ປະມານ 20 ບາດ ເອີຍ 15 ບາດ. ຫາຂະໜົມກັນ ໄດ້ເທົ່າໃດແລ້ວນີ້? ດຽວອຸດໜູນຊ່ອຍແມ່ຄ້າກ່ອນ ແມ່ຄ້າກໍເປັນຕາແພງ ເປັນຕາແພງພີ່ນ້ອງ. ເອີ ນັ້ນແບບເຮົາກໍຕ້ອງລົງທຶນຕະບິດກ່ອນເດ້ ແຕ່ເຮັດນ້ອຍ ເຮັດນ້ອຍຫາໃຫຍ່. ແມ່ຄ້າສວຍ ແມ່ຄ້າສວຍ. ແນະນຳຊື່ແດ່ ຊື່ໃດເກາະ? ແນະນຳໃໝ່ແດ່. ນ້ອງ ຊື່ນ້ອງດອນ. ນ້ອງດອນ. ນີ້ເດີ ໄລ່ໃຫ້ ໄປໄລ່ເງິນອ້າຍເຈົ້າເດີ. ເທົ່າໃດເກາະ? ພໍດີໝົດເທົ່າໃດເລີຍ? ອັນນີ້ພໍດີຫ້າ ຕົວນີ້ເລີຍ ສອງ ພໍດີເຈັດແປດພັນ. ເຈັດກັບຕົວນີ້ເປັນແປດ ແປດບໍ່? ຫ້າ ຫົກ ເຈັດ. ເຈັດກັບຕົວນີ້ເປັນ 10 ເນາະ ເປັນ 10000. ໄລ່ຖືກແລ້ວຈ້ະນະ. ຮະ? ອັນນີ້ນະ 5000. ອໍ ລວມນີ້ ອັນນີ້ 2000 ເປັນເຈັດ ເອົາໃຫ້ມັນຮອດ 10000. ມັນຮອດ 10000. ເອີ ເອົາມັນຮອດ 10000 ຊະ. ນີ້ ອັນນີ້ 1000 ເນາະ ເອົາຮອດ 10000 ເລີຍ. ເອົາຂະໜົມນີ້ສີ່ກ້ອນ ກໍຫົກກ້ອນ. ຊິຮອດ 10000 ແລ້ວບໍ່? ແມ່ນ. ເອີ 10000. ເອົາ ກິນບໍ່ໝົດເນາະ. ເອົາໃຫ້ 20000 ບໍ່ຕ້ອງທອນ. ເອີ ໃຈເດີ ສາຍເປຢູ່ແລ້ວ ເປໜ້ອຍໜຶ່ງ. ໃຫ້ນ້ອງລາວ. ແນ່ ຈະຊື້ໃຫ້ນ້ອງພໍດີອີກ. ແມ່ນ ເຮົາຈະກິນບໍ່ໝົດເດ້. ມັນຫວານ. ແມ່ນ. ອັນນີ້ກໍເຈາະເລີຍ. ເອົ້າ ລັກລີ້ຊ້ຳ ບໍ່ໄດ້ກິນ ຜູ້ລັກລີ້. ຜູ້ລັກລີ້ບໍ່ໄດ້ກິນເດີ ຜູ້ໃດລີ້ເດີ. ໂອ້ ຊິໃຫ້ຂະໜົມຍັງລີ້ເນາະ. ອ້າວ ເອົາບໍ່? ເດັກ ເຮົາຈະໄປກິນຂະໜົມຢາງ. ເອົາ ດຽວພັນໃສ່. ໄປກິນກ້ອນໜຶ່ງກໍໄດ້. ແລ້ວເຮົາກໍໄປຫາຕິດອັນ ດຽວຊິໄປເລາະງານ ໄອ້ເພິ່ນຕຽມງານແຕ່ງພີ່ນ້ອງເອີຍ ແຕ່ວ່າຢູ່ແວ່ຫຼິ້ນນຳນ້ອງ ຂອງນ້ອງນະ ນ້ອງເພິ່ນເລີຍວ່າ ນ້ອງແປ້ງບໍ່? ນ້ອງແປ້ງອາບນ້ຳລະ. ອໍ ໄປອາບນ້ຳແລ້ວ ເອົາແລ້ວ ຕິດລິ້ງຕິດລາຍກໍ ຕຳເຮົາບໍ່ໄດ້ຂາຍດອງນະ ຕຳໝາກຫຸ່ງຕຳຫຍັງບໍ່ໄດ້ຂາຍ. ບໍ່ ບໍ່ໄດ້ຂາຍ ບໍ່ມີເງິນຫຍັງກໍ ມັນເງິນຫຼາຍເນາະ ລົງທຶນຫຼາຍລະ ດີແລ້ວ ຍັງມີເງິນລົງທຶນເດ້ເພິ່ນນະ ກະຍັງມີໄຂ່ພ້ອມນະພີ່ນ້ອງ. ຫື? ບໍ່ ເງິນລາວເອງເດ້ລາວວ່າ ເງິນເຈົ້າເອງເດ້ເນາະ. ນະ ເພິ່ນຮູ້ຈັກຂອງບ່າວຈ່ອຍອີກ ແມ່ນບໍ່ບ່າວຈ່ອຍນະ? ແມ່ນບໍ່ບ່າວຈ່ອຍ? ແມ່ນ ຕົວຈິງສຽງຈິງເນາະ. ຢູ່ນີ້ ຫວານແຮງເລີຍ ເອົາລາຍມັນນີ້ຕິ ຫວານແຮງເລີຍ ບໍ່ໄຫວ ຫວານ. ລົງທຶນ ຄັນຂາຍໂຕນີ້ກັບຂາຍຕຳບັກຫຸ່ງໂຕໃດດີກວ່າກັນເນາະ? ຄັນຂາຍຕຳບັກຫຸ່ງຊິໄດ້ຂາຍເດ້ ຕຳບັກຫຸ່ງຊິໄດ້ຂາຍກວ່າເນາະ ເພິ່ນນິຍົມ ເຂົາເຈົ້າມາສົ່ງໄພ້ເດ້ ມາສົ່ງໄພ້. ໂອ້ ເຂົາຈັກໃສ່ລົດຫຍັງມາເນາະ ຊື້ລົດໃຫຍ່ບໍ່ ລົດຈັກ? ເອີ ໝາກຫຸ່ງດ້ວຍ ເອີ ຂາຍໝາກຫຸ່ງ ແຕ່ວ່າແບບນີ້ກໍໄດ້ຂາຍກັນ ເດັກນ້ອຍຫຼາຍ ຫຼາຍເດັກນ້ອຍບ້ານນີ້ ແມ່ນຫຍັງ ນີ້ກໍໄດ້ຂາຍກັນ ເດັກນ້ອຍເຂົາມາມື້ອື່ນ ຕ້ອງໃຫ້ກຳລັງໃຈເດີ ຢ່າເວົ້າໃຫ້ບັ່ນທອນຈິດໃຈເດີ ນ້ອງດອນເນາະ ຂາຍບໍ່ໝົດ ຂາຍຕໍ່ອີກ ຂາຍຢູ່ເຮືອນຕໍ່ເລີຍ. ແມ່ນລະ ເຂດນີ້ບໍ່ມີຮ້ານຂາຍຂອງເລີຍ ເປີດເລີຍ ໄປນ້ອຍໆກ່ອນ ຣີວິວແຕ່ແມ່ຄ້າ ຣີວິວເຮືອນແມ່ຄ້າແດ່ ຕົວກະ ຣີວິວເຮືອນແມ່ຄ້າບໍ່? ດຽວຣີວິວເຮືອນແມ່ຄ້າ ແມ່ຄ້າເພິ່ນກະ ພີ່ນ້ອງເອີຍ ດຽວບ່າວຈ່ອຍຊິເວົ້າສູ່ຟັງຊະດອກ. ເຄີຍຖ່າຍນ້ອງເພິ່ນຕັ້ງແຕ່ 2-3 ປີຫຼັງເມື່ອກ່ອນ ນ້ອງເພິ່ນແຕ່ກ່ອນບໍ່ໄດ້ໃຫ້ຖ່າຍງ່າຍເດ້ພີ່ນ້ອງ ປົບໃຕ້ແລ່ນເໜືອ. ອັນນີ້ເຮືອນເພິ່ນລະພີ່ນ້ອງ ແມ່ ກັບນ້ອງໃຈນີ້ເນາະ ເປັນໝູ່ກັນບໍ່? ນີ້ແຫຼະ ເອີ ພີ່ນ້ອງເຮົາກໍຄືກັນນະ ແມ່ນບໍ່? ເອີ ຂອບໃຈ ບາກັບປ້າ ເອີ ປ້າ ນ້ອງໃຈ ນີ້ເຮືອນນ້ອງລາວພີ່ນ້ອງ ແມ່ເພິ່ນເພິ່ງເສຍປີນີ້ແຫຼະ ແຕ່ກ່ອນແມ່ເພິ່ນກໍຍັງຢູ່. ເອີ ແມ່ລາວເສຍແລ້ວເນາະ. ເສຍແລ້ວ ມັນເປັນຫຍັງນະ? ເຮືອນທີ່ເພິ່ນຊິຮັບໄພ້ພີ່ນ້ອງເອີຍ ມື້ອື່ນແລ້ວເພິ່ນຮັບໄພ້. ນີ້ຜູ້ບ່າວຕຽມໄປອາບນ້ຳແລ້ວເນາະ ອາບນ້ຳຕາເວັນແທ້ຜູ້ບ່າວກະ ຢ້ານໜາວບໍ່? ເຫັນແຕ່ຜູ້ຊາຍເນາະ. ບັນຊວນ ດອງຮັບໄພ້ມື້ອື່ນເນາະ. ເອີ ລູກເຈົ້າບໍ່ ຫຼືວ່າ? ເອີ ລູກເຂົາ. ເອີ ໄດ້ລະ ໄດ້ລູກໄພ້ແລ້ວບັດນີ້ເນາະ. ເອີ ແນ່ ກໍດີໃຈນຳ. ໄດ້ໄພ້ມາແຕ່ບ້ານໃດ? ຕະເລ. ໂອ້ ກໍດີໃຈນຳ. ມື້ອື່ນມາເນາະ. ເອີ ມື້ອື່ນ. ເທົ່າໃດຄ່າດອງເພິ່ນ? 10 ລ້ານ. ຄ່າດອງ 10 ລ້ານ ກະພໍສູ້ເນາະ. ຄ່າດອງບໍ່ ກັນເອງວ່າຊັ້ນຊະ. ບໍ່ມີຄຳແມ່ນເນາະ ມີແຕ່ຄ່າດອງ. ງົວ ງົວຕ່າງຫາກບໍ່? ງົວຕ່າງຫາກເລີຍ. ງົວຈັກໂຕ? ໂຕໜຶ່ງ. ງົວໂຕໜຶ່ງ ມອບໃຫ້ເຂົາໂຕໜຶ່ງ. ເອີ ເຮົາມາເຮັດກິນຢູ່ນີ້ເດ້. ໂຕໜຶ່ງ ໂຕໜຶ່ງ ສອງໂຕເນາະ. ໂອ້ ສ່ຳນັ້ນ. ຍິນດີນຳ ຍິນດີນຳ. ນີ້ເຊົ່າຕົງເຊົ່າເຕັນສ່ຳນີ້ແຫຼະພີ່ນ້ອງ ສອງເຕັນ ຮັບໄພ້ມາ. ບໍ່ໄດ້ຕຽມງານຫຼາຍປານໃດມື້ນີ້. ໃສລູກສາວເຈົ້າໄປໃສລະ? ລູກໜຶ່ງບໍ່? ພີ້ ສາວໆ ຢູ່ແຕ່ພີ້ເນາະ. ໂຕ ພາກັນເຮັດຫຍັງຢູ່ຫັ້ນນະ? ຢູ່ຫັ້ນແຫຼະ ຢູ່ຫັ້ນແຫຼະ ເຂົ້າໄປຫັ້ນ ອ້າຍຊິໄປນຳໝູ່ເຈົ້ານະ. ຢ່າສູ່ປົບ ພາກັນເສີມສວຍຢູ່ພີ້ເລີຍ. ໂອ້ໂຫ ພາກັນອາບນ້ຳອາບໃນແລ້ວເສີມສວຍຢູ່ນີ້ເລີຍຫວາ? ເອົ້າ ຄືບໍ່ເສີມສວຍຢູ່ເຮືອນ? ຄືມາເສີມສວຍຢູ່ນີ້? ສາວໆ ພີ່ນ້ອງ ແຕ່ງໜ້າແຕ່ງຕາຢູ່ນີ້ເລີຍ. ມື້ໃດດອງ? ມື້ອື່ນ. ມື້ອື່ນ. ອັນນີ້ສາວບ້ານໃດພຸ້ນ? ສາວ ບ້ານສະຕູບ. ໂອ້ ມາແຕ່ສະຕູບພຸ້ນ ມາໄກເນາະ. ນີ້ ອັນນີ້ຮັບເອື້ອຍໃພ້ຜູ້ນີ້ແຫຼະເນາະ. ນ້ອງຫຍັງກໍ ອ້າຍລືມລະຊື່ເຈົ້ານະ. ນ້ອງຣຶງ. ຣຶງ. ໂອ້ ຕ້ອງບໍ່ຈື່ຊື່. ອັນນີ້ສາວບ້ານໃດຊະນີ້? ສາວບ້ານໃດ? ພະລອງ. ບ້ານພະລອງນອກ. ໂດຍ. ເອີ ຊື່ໃດລະ? ນາ. ນ້ອງນາ. ເອົາ ຫຼີກຫຍັງກະດັກກະດໍນີ້ນະ. ໂອ້ຍ ໂອ້ຍ ອີ່ຕົນເຈົ້າເດ້ ເສີມສວຍກະ ເຈົ້າເສີມສວຍຢູ່ກ້ອງຕີລ່າງກໍໄດ້ລະ. ເອີ ເອົ້າ ເສີມແລ້ວບໍ່? ເສີມແລ້ວ ຫັນໜ້າມາດູບາດນີ້. ແລ້ວບໍ່? ປິ່ນເອົາພີ້ບາດນີ້ ງາມສ່ຳໃດ. ແລ້ວ. ອັນນີ້ສາວໆ ພີ່ນ້ອງ ນ້ອງນາເນາະ. ໂດຍ. ຢູ່ບ້ານພະລອງນີ້. ແຖວໃດເຮືອນເຈົ້າ ອ້າຍຄືບໍ່ເຫັນ? ຢູ່ເທິງ. ຢູ່ເທິງພຸ້ນ. ໂດຍ. ເທິງໃສກະເດາະ? ຟາກທາງພັງພຸ້ນບໍ່? ທາງນີ້. ສວຍຢູ່ ສວຍຢູ່ ພໍໄດ້ປັ່ນໄດ້ຢູ່. ຫຍັບລົງມານີ້ ມັນແດດສ່ອງໜ້າ ມາພີ້ມາ ຫຍັບລົງມາລຸ່ມ. ເອີ ຕະກູກໍໄດ້ຊະ ຫຍັບມາພີ້ລະ ແດດສ່ອງໜ້າ. ອັນນີ້ເຂົາເຮັດຫຍັງນີ້? ນີ້ ຫຼອດຫຍັງນີ້? ຢາສີຟັນ. ຢາສີຟັນ. ໂດຍ. ອາບແລ້ວນ້ຳນະ? ອາບແລ້ວ. ໂອ້ ຄັກເລີຍນ້ອງໆ ພຸ້ນນີ້ພີ່ນ້ອງ. ແລ້ວແລ້ວບໍ່? ປາໂດ ອັນນີ້ໄປເສີມສວຍມາຢ່າງດີ ຕັດຜົມຕັດຫຍັງ ຍ້ອມຜົມຢ່າງດີນີ້ແຫຼະ. ເອົານັ້ນໄປຢູ່ຫຍັງ ຢູ່ປ່າພຸ້ນນະ. ໂອ້ຍ ມັນຄາຍຫັ້ນນະ. ຕະຫຼົກເນາະ ເພິ່ນກໍ. ຜູ້ນີ້ນ້ອງນາ ຜູ້ນີ້ນ້ອງຫຍັງກໍລືມແລ້ວ ຜູ້ຕາງກາງນີ້. ນ້ອງມຽນ. ນ້ອງມຽນ. ໂດຍ. ນ້ອງອາຣຶງ. ຜູ້ນັ້ນເດ້? ຍົງ. ຍົງ. ຍັງແຕ່ຜູ້ເສີມສວຍນີ້ຍັງບໍ່ທັນໄດ້ຮູ້. ຍັງເລົ່າອີກແລ້ວ. ມາຊ່ອຍດອງບໍ່? ໂດຍ. ເປັນພີ່ນ້ອງກັບເຂົາເຈົ້າບໍ່? ໂດຍ. ອໍ ມື້ແລງມ່ວນແລ້ວ ມື້ແລງເນາະ. ໂດຍ. ມື້ອື່ນແລ້ວເຂົາຄົບງານເນາະ. ໂອ້ ຄືຊິເຕັ້ນຄັກໆແລ້ວເນາະ. ແມ່ນເນາະ. ຍ່ອງເປັນຍ່ອງແລ້ວເຮີ້ຍ ມີໂອກາດໄດ້ຫຼິ້ນດອງແລ້ວເນາະ. ເຕັ້ນເປັນເຕັ້ນ ຍ່ອງເປັນຍ່ອງ. ນ້ອງອາລຶງເດ້ ເຕັ້ນບໍ່ມື້ອື່ນ? ເຕັ້ນ ເຕັ້ນ ແດນເປັນແດນແລ້ວເນາະ ເຕັມທີ່ແລ້ວເຮີ້ຍ. ແນ່ນອນ. ແນ່ນອນ. ເອີ ຕະຫຼົກເລີຍສາວໆນີ້ ພາກັນໄປອາບນ້ຳແຕ່ເວັນອີ່ຫຼີຊະເນາະ. ໂດຍ. ເຈົ້າໄດ້ອາບແລ້ວ ເຈົ້າກໍອາບແລ້ວເນາະ. ອາບແລ້ວ. ບໍ່ອາບກໍໄດ້ດອກ ບໍ່ເປັນຫຍັງດອກ ຜູ້ບ່າວບໍ່ຕິດອກ. ມັນຮ້ອນ. ຮ້ອນເນາະ. ແລ້ວລະບໍ່ຜູ້ນັ້ນເສີມສວຍນະ? ເບິ່ງໜ້າແດ່ກວ່າອີ່ຫຼ້າ. ໄດ້. ເຮີ້ຍ ແລ້ວຊາດເດີ ປິ່ນໄປປິ່ນມາຢູ່ນີ້ ຈົນໄດ້ພະລາດລົງພູນີ້ແຫຼະ. ມື້ອື່ນ ມື້ນີ້ບໍ່ໄດ້ກຽມຫຍັງບໍ່? ມື້ນີ້ບໍ່ໄດ້ກຽມຕຳເຂົ້າ ຕຳໝາກພິກ ຕຳຫຍັງ ບໍ່ໄດ້ຕຳບໍ່ລະ? ບໍ່ໄດ້ຕຳຫຍັງ. ເຂົາຕຳແລ້ວ. ໂອ້ ມື້ອື່ນບໍ່ ຫຼືວ່າແລ້ວລະ? ແລ້ວລະເນາະ. ຜັກເຜັກໄປເກັບມາແລ້ວບໍ່? ຟືນເຟນຫຍັງ? ເກັບມາແລ້ວ. ໂອ້ ປົກກະຕິອ້າຍຊິເຫັນເຂົາໄປແບກຟືນມາ ແລ້ວກໍໄປເກັບຜັກເນາະ. ແລ້ວໝົດແລ້ວ. ແລ້ວໝົດແລ້ວເນາະ. ມື້ອື່ນມີແຕ່ຫຼິ້ນກັນເລີຍ. ມີແຕ່ກິນຢ່າງດຽວເລີຍເນາະ. ໂດຍ. ອໍ ໂອ້ ມື້ອື່ນຊິມາກໍ ເຂົາບໍ່ມີວຽກງານຫຍັງເລີຍ ຊິມາມື້ອື່ນ ຊິມາຫຼິ້ນນຳເນາະ. ໂດຍ. ທັກກັນໄດ້ ເຫັນມື້ອື່ນໄດ້ ເອີ້ນອ້າຍເຂົ້ານຳໄດ້. ໂດຍ ໂດຍ. ມາດຶງແຂນເຂົ້າເລີຍ. ໂດຍ. ຄັນຊວນແລ້ວບໍ່ເຂົ້າ ລະອາຍເດ້. ອາຍຫຍັງວະ? ບໍ່ກ້າເຂົ້າເດ້. ຄັນເຈົ້າມາດຶງແຂນເຂົ້າແລ້ວ ໂອ້ຍ ອາຍເຂົ້າເລີຍ. ໂດຍ ມື້ອື່ນນ້ອງຊິດຶງ. ມາກິນເບຍນຳນ້ອງມື້ອ້າຍ. ໂດຍ. ເນາະ ນ້ອງອາລຶງເນາະ. ເອີ ນ້ອງອາລຶງ ນ້ອງອາລຶງນີ້ຖ່າຍເພິ່ນຕັ້ງແຕ່ດົນແລ້ວພີ່ນ້ອງ. ທ ຖ່າຍຕັ້ງແຕ່ຫາບນ້ຳຈົນເປັນໄຂ້ຕົວນະພຸ້ນ. ຖ້າດຽວນີ້ເນາະ ນ້ອງລິງເນາະ ນ້ອງອາລິງ ສາວງາມໃນຊົນນະບົດ. ມື້ນີ້ມາແບບລຸກພຽວໆ ລຸກເດີມໆເລີຍ. ຕ້ອນຮັບເອື້ອຍໄພ້ເຮັດງາມໆເດີ. ມື້ໃດແຕ່ງໂຕ ມື້ອື່ນເຊົ້າບໍ່? ສາວໆໃນຊົນນະບົດພີ່ນ້ອງ ສາວເຜົ່າບລູເຮົານີ້ແຫຼະພີ່ນ້ອງ. ເວົ້າລາວນຳແດ່ໜ້ອຍໜຶ່ງ. ສະບາຍດີບັດນີ້. ສະບາຍດີ. ໂອ້ ຜູ້ນີ້ມີແຕ່ຫົວຂວັນໝູ່ ຜູ້ນີ້ພີ່ນ້ອງ ນ້ອງນາເພິ່ນນີ້ ເພິ່ນຢູ່ຕິດແຄມທາງ ເພິ່ນເວົ້າລາວເກັ່ງເດ້. ເວົ້າຜູ້ໄທຫຼືເວົ້າລາວ? ລາວ. ເວົ້າລາວເນາະ. ໂດຍ. ໂອເຄ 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 ເອົາ ຂອບອົກຂອບໃຈ ບາຍບາຍ ບາຍບາຍນະ ບາຍບາຍນະ. ໂອ້ ນ້ອງອາລິງບາຍບາຍນີ້ຄືຊິບາຍບາຍງາມໆນີ້. ບາຍນະ. ຂອບໃຈ ຂອບໃຈເດີ ຂອບໃຈນ້ອງ. ລົງກ່ອນ. ມື້ນີ້ເພິ່ນບໍ່ໄດ້ຕຽມງານຫຍັງພີ່ນ້ອງ ບໍ່ແມ່ນເນາະ. ໂອ້ ກໍໂຕນີ້ສວຍງາມອີ່ຫຼີ ຕຸ້ຍພີໄດ້ງາມຂະໜາດນີ້. ໂອ້ ໂອ້ຍ ຊະບໍ່ຈ່ອຍກະດັກກະເດາະ. ໄດ້ລູກໃພ້ແລ້ວເຈົ້າມື້ນີ້ເນາະ ໄດ້ລູກໃພ້ແລ້ວສະບາຍແລ້ວແຮນ ອຽນຫຳ. ເຂົາວ່າມີແຮງເດ້ລູກໃພ້ ໄດ້ໃພ້ມາຫາຍ່າພີ່ນ້ອງ. ປົກກະຕິໃພ້ກັບຍ່າກໍບໍ່ຖືກກັນ ແຕ່ແຖວນີ້ເຂົາຖືກກັນເດ້. ຄົນລາວນີ້ບໍ່ຄ່ອຍມັກດອກລູກໃພ້ກັບຍ່າເນາະ. ໃສເຮືອນເຈົ້ານະ? ເຮືອນເຮົາ ບ້ານວັງສະ ຫຼໍ. ບ້ານວັງສະຫຼໍ. ເອີ ເຈົ້າມາແຕ່ບ້ານວັງສະຫຼໍບໍ່ນີ້? ເອີ ພີ່ນ້ອງກັນຢູ່ແຕ່ພຸ້ນແຕ່ພີ້ເນາະ. ເຫັນແລ້ວວ່າຂ້ອຍໄປແຈກເຄື່ອງກະ ຈື່ບໍ່? ຈື່ຢູ່ບໍ່ຂ້ອຍໄປແຈກເຄື່ອງ? ເຈົ້າບໍ່ຈ່າຍ ເຮົາບໍ່ຈື່. ເອົາເຈີຍ ຕາຍແລ້ວ ໄປແຈກເຄື່ອງມີແຕ່ຜູ້ດຽວແຫຼະ ເຂົາໄປແຈກຢູ່ຫັ້ນ. ເອີ ນີ້ພີ່ນ້ອງ ບັນຍາກາດໝູ່ບ້ານເພິ່ນນີ້ກະ ໂອ້ ຊົມຊື່ນເຢັນດີພີ່ນ້ອງ. ອັນນີ້ເພິ່ນນີ້ພີ່ນ້ອງນາຍບ້ານຢູ່ທາງພຸ້ນລະຄືກັນ. ເຮົາເຫັນບາງເທື່ອເຮົາທັກກໍຄິດວ່ານາຍບ້ານຊະດອກ. ເສດຖີໄດ໋ນີ້ໄດ໋ເນາະ. ພຸ້ນຄວາຍລາວເຕັມແລງຢູ່ພີ່ນ້ອງ. ທຳມະດາທີ່ໄໜ? ສະບັນຊວນ ຢູ່ດີມີແຮງ. ບັນຊວນ ມາແລ້ວ ຄວາຍໄລ່ມາໝົດແລ້ວ. ມາແລ້ວ. ເອີ ມື້ນີ້ໄປລ້ຽງທາງໃດມື້ນີ້? ພຸ້ນ ໄປເດີນ. ໂຊລາເຊວຍັງໃຊ້ດີບໍ່? ຍັງດີບໍ່? ໂຕນັ້ນນະ ພະລັງງານແສງອາທິດນະ. ອໍ ໃຊ້ດີ. ຂອງໂຕບໍ່ຈ່ອຍແຈກຫັ້ນນະວະ? ເອີ ໄດ້ມາອີກສີ່ອັນ ຍັງບໍ່ຮູ້ຊິໄປແຈກທາງໃດ. ເຂົາໃຫ້ມາສີ່ອັນ ຊິໄປຫາແຈກເຂົາອີກ. ໂຕນີ້ລະ ໂຕນີ້ໄດ້ຈັກ 100 ວັດຄືກັນເນາະ. ໂອ້ ຊິໄປແຈກອີກ ເຂົາໃຫ້ງົບມາ ແລ້ວຊິໄປຫາແຈກອີກ. ຜູ້ໃຫຍ່ໃຈບຸນທາງຈັງຫວັດຊຽງລາຍ ພີ່ນ້ອງເອີຍ ເພິ່ນຝາກມາ ດຽວຊິໄປຫາແຈກອີກ. ສຳບາຍດີ. ສະບາຍດີ. ນ້ອງແປ້ງ ນ້ອງແປ້ງນີ້ ດຽວໆ ຕ້ອງທ້າວຄວາມວ່າ ເປັນຍາດນ້ອງໃຈເດ້ ຕອນນັ້ນໄປອອກຄລິບນຳກັນຢູ່. ດຽວນີ້ຄືບໍ່ໃຫ້ອອກຄລິບນຳ ດຽວນີ້ຄືແລ່ນໃຕ້ແລ່ນເໜືອ. ໄດ້ຜູ້ບ່າວແລ້ວບໍ່? ບໍ່. ຮະ? ບໍ່ມີ. ບໍ່ມີເນາະ. ມາແຕ່ອາບນ້ຳບໍ່ນີ້? ໂດຍ. ເສີມສວຍ. ໂອ້ ມື້ແລງດອງເລີຍເນາະ. ມື້ອື່ນບໍ່ດອງ? ມາຮັບໃພ້ເນາະ. ໂອ້ ເຮັດງາມໆເດີ ມື້ໜ້າຊິມາຖ່າຍເດີ. ມື້ນັ້ນເຫັນດອງ ໄປດອງບ້ານອ້າຍບໍ່? ໂອ້ ດົນແລ້ວ ໂດຍ ເນາະ. ເຫັນແວບໆ ເຫັນກະທັກກັນເນາະ ເຫັນກັນກະ ໂອ້ ອ້າຍຈ້ອຍມາດອງບໍ່ມື້ນີ້ ທັກເດີ ມື້ໜ້າເດີ. ດຽວອ້າຍຂໍຖ່າຍຮູບໃຫ້ກ່ອນ ງາມໆກ່ອນ ຖ່າຍຮູບງາມໆກ່ອນ. ມາແຕ່ອາບນ້ຳເນາະ. ນອນໃສເກາະດຽວນີ້? ນອນໃສ? ໃສເຮືອນເຈົ້າ? ໂອ້ ນີ້ເຮືອນ. ດຽວໆ ເບິ່ງມືດູ. ປ້າ ຕ້ອງໄປເຮັດເລັບມາບໍ່ດຽວນີ້? ໂອ້ ເສີມສວຍສະເພາະມື້ດອງເລີຍເດ້ເນາະ. ເອົາແບບເຕັມທີ່ເລີຍ ສັນຕ້ອງສວຍເນາະ. ຢ້ານແບບງາມໆໄວ້ກ່ອນເດ້ເນາະ. ຜູ້ບ່າວເຫັນ ຜູ້ບ່າວເຫັນຈະ ຜູ້ບ່າວຖືກໃຈເນາະ. ນ້ອງແປ້ງນີ້ດົນແລ້ວເຮົາບໍ່ໄດ້ຖ່າຍພີ່ນ້ອງ. ນ້ອງແປ້ງຕຳເຂົ້າ ນ້ອງແປ້ງນີ້ເຮົາຖ່າຍຕອນຕຳເຂົ້າ. ໂອ້ ຕຳເຂົ້າເກັ່ງອີ່ຫຼີ. ບໍ່ໄດ້ຕຳເຂົ້າບໍ່ດຽວນີ້? ຕຳຢູ່ບໍ່? ບໍ່ໄດ້ຕຳເນາະ. ບໍ່ເຫັນດົນແລ້ວ ຄິດວ່າມີແຟນແລ້ວ ຍັງບໍ່ມີບໍ່? ຮະ? ບໍ່ມີ. ບໍ່ມີເນາະ. ຍັງໂສດວ່າຊັ້ນ? ໂດຍ. 100 ເປີເຊັນບໍ່? ໂດຍ. ໂອເຄ ໂອເຄ. ຂອບໃຈ ຂອບໃຈ. ຂອບໃຈ. ໂດຍ ໂດຍ ໂດຍ. ໄປ ນີ້ລະເຮືອນເພິ່ນພີ່ນ້ອງ. ຍັງບໍ່ເມືອບໍ່? ຖ້າໃຜເດນີ້? ນີ້ເຮືອນນ້ອງເພິ່ນ. ຂອບໃຈລະ. ມີໂອກາດເວລາວ່າງໆ ຈັ່ງມາຖ່າຍນຳເດີ ພາໄປອັນນັ້ນ. ໂອ້ ນຸ່ງສິ້ນງາມມາເລີຍ. ເອົາ ນ້ອງແປ້ງນອນນີ້ຊະບໍ່? ເບິ່ງ ອັນນອນນີ້ບໍ່? ໂອ້ ນີ້ ກໍໝູ່ຕ່ຳເນາະ. ຄົນນີ້ກໍມາດອງບໍ່? ນີ້ເຮືອນນ້ອງແປ້ງເພິ່ນ. ນ້ອງແປ້ງນອນນີ້ ນອນກັບໃຜ? ນ້ອງແປ້ງນອນນີ້ ນອນກັບໝູ່. ອໍ ຈັກຄົນນອນນີ້? ສາມຄົນນອນນີ້. ອໍ ອັນນີ້ເປັນເອື້ອຍບໍ່? ໂດຍ. ຕອນເປັນຜູ້ສາວກໍເຫັນຢູ່ພີ່ນ້ອງ. ໂອເຄລະພີ່ນ້ອງ ຄ່ອຍຄ່ຳຍາມແລງລະ ເຮົາຊິໄດ້ເດີນທາງກັບອອກໄປລະພີ່ນ້ອງເນາະ. ຂອບອົກຂອບໃຈ ຂອບບຸນຂອບຄຸນສຳລັບ FC ທຸກທ່ານທີ່ໃຫ້ການສະໜັບສະໜູນຕະຫຼອດສະເໝີມາເດີ. ຝາກກົດໄລກົດແຊ ເຂົ້າມາຄອມເມັນ FC ບໍ່ວ່າຊິຢູ່ພາຍໃນ ແລະ ຕ່າງປະເທດເດີ ຫຼືວ່າຢາກສະໜັບສະໜູນການເດີນທາງຂອງເຮົາເນາະ ນ້ຳໝອກນ້ຳມັນກໍຍິນດີຕ້ອນຮັບເດີພີ່ນ້ອງເດີ. ເພາະວ່າຊຸມື້ນີ້ນ້ຳມັນກໍແພງຢູ່ແລ້ວພີ່ນ້ອງເນາະ. ຖ້າບໍ່ສະໜັບສະໜູນກໍບໍ່ເປັນຫຍັງ ເບິ່ງໃຫ້ກົດໄລກົດແຊ ເປີດປະໄວ້ ບໍ່ຂ້າມໂຄສະນາກໍດີອົກດີໃຈເດີເນາະພີ່ນ້ອງເນາະ. ໂອເຄພີ່ນ້ອງ ພົບກັນໃໝ່ໃນ EP ໜ້າເນາະ. ສຳລັບ EP ນີ້ສະບາຍດີ.